ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງໄອແລນບອຍ ບ່າວບ້ານດອນ ເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ພາທຸກຄົນມາທ່ຽວລອນຄອນ ຫຼືວ່າບ້ານຄອນ ລອນເດດເນາະພີ່ນ້ອງເນາະ. ຫຼາຍຄົນກະເຂົ້າໃຈວ່າບ້ານຄອນລອນເດດເປັນບ້ານດຽວກັນ, ບໍ່ແມ່ນ ຄົນລະລອນເດີພີ່ນ້ອງເດີ. ບ້ານຄອນ ລອນເດດເນາະ, ລອນເດດ ແລ້ວກະລອນຄອນຫັ້ນແຫຼະພີ່ນ້ອງ. ມື້ນີ້ຊິພາທຸກຄົນໄປເບິ່ງນ້ຳຕົກຕາດ, ນ້ຳຕົກຕາດສົມພະມິດ ຫຼືວ່າເອີ້ນວ່າດີຜີເດີພີ່ນ້ອງເດີ, ນ້ຳຕົກດີຜີເນາະ, ນ້ຳຕົກຕາດດີຜີພີ່ນ້ອງ, ແລ້ວແຕ່ຜູ້ຊິເອີ້ນເນາະ. ມື້ນີ້ເຮົາກະກຳລັງເດີນທາງໄປເດີພີ່ນ້ອງເດີ. ມື້ນີ້ເຫັນແຂກຫຼາຍໆພີ່ນ້ອງ, ແຂກຕ່າງໄກໄທຕ່າງບ້ານ ເພິ່ນມາທ່ຽວບ້ານເຮົາເນາະພີ່ນ້ອງເນາະ, ມາກໜ້າຫຼາຍຕາວ່າຊັ້ນສາ. ອັນນີ້ເຮົາກະຈະມາຊື້ປີ້ກ່ອນເນາະ, ຊື້ປີ້ແລ້ວເຮົາກະຈະເຂົ້າໄປເບິ່ງຕາດສົມພະມິດເນາະ. ຕອນນີ້ເພິ່ນກຳລັງພັດທະນາ, ກຳລັງປົວແປງ ເຮັດຂົວອູ່ ແລ້ວກະຈະເຮັດສະດິງຂີ່ລອຍຟ້າເນາະ. ມີຈຸດຊົມວິວຕ່າງໆ ເພິ່ນກຳລັງພັດທະນາຢູ່ເນາະ, ແລະກະພັດທະນາຢ່າງຕໍ່ເນື່ອງ. ມື້ນີ້ຊິພາທຸກຄົນໄປເບິ່ງເນາະວ່າຊິເປັນແນວໃດ. ສຳລັບບຸກຄົນໃດທີ່ວ່າບໍ່ທັນໄດ້ເຄີຍມາເນາະ, ແນະນຳເດີພີ່ນ້ອງເດີ, ນ້ຳຕົກຕາດດີຜີພີ່ນ້ອງ ຫຼືວ່າສົມພະມິດເນາະ. ກະລະຫວ່າງທາງມາເນາະ ກະຈະມາລົງຈອດລົດຢູ່ທີ່ນາກະສັງ ແລ້ວກະລົງເຮືອຢູ່ທີ່ນາກະສັງ ແລ້ວກະຂີ່ເຮືອມາເນາະ, ແລ້ວກະຂີ່ເຮືອມາຈອດລອນເດດ ຫຼືວ່າຊິຈອດລອນຄອນກະໄດ້ເນາະ, ແລ້ວກະຊົມທຳມະຊາດລອນເດດ ແລ້ວກະທັງລອນຄອນເນາະ. ຊຶ່ງສົມພະມິດນີ້ກະຈະຢູ່ລະຫວ່າງຫາງໆເນາະ, ທ້າຍໆຫາງໆຂອງລອນຄອນ ເບື້ອງຕາເວັນຕົກເນາະ ແລ້ວກະຫາງໆລອນເດດເນາະ. ຊຶ່ງນ້ຳຕົກກໍຈະມາຕົກຢູ່ບ່ອນນີ້ເນາະ, ນ້ຳຕົກດີຜີເນາະ, ເວົ້າງ່າຍໆວ່ານ້ຳຕົກຕາດນ້ຳຂອງຫັ້ນແຫຼະເນາະ ທີ່ມາຕົກຕາດຢູ່ບ່ອນນີ້ເນາະ, ທີ່ມາຕົກຄ້ອຍຢູ່ບ່ອນນີ້ເນາະ, ແລ້ວກະເປັນຜຸເປັນຂັນວ່າຊັ້ນຊະເນາະ, ເປັນນ້ຳຕົກ. ຊຶ່ງນ້ຳຕົກນີ້ກະສ່ວນໃຫຍ່ນີ້ຈະເປັນເບິ່ງຊື່ໆເນາະ, ບໍ່ຄ່ອຍໄດ້ລົງ, ບໍ່ໄດ້ຄ່ອຍໄດ້ລົງຫຼິ້ນເນາະ, ເພາະວ່າຫຼິ້ນຄືຕາດອື່ນໆບໍ່ໄດ້ເນາະ, ເພາະວ່ານ້ຳສ້ຽວ ນ້ຳໄຫຼ ນ້ຳແຮງເນາະ. ແຕ່ວ່າບາງຄົນກະໃນພື້ນທີ່ເຂດນີ້ ເຂົາເຈົ້າກະມາຫາຢູ່ຫາກິນວ່າຊັ້ນຊະເນາະ, ເຂົາກະກ້າລົງເນາະ, ຫາຢູ່ຫາກິນວ່າຊັ້ນຊະເນາະ, ວິຖີຊີວິດຄົນບ້ານດອນພີ່ນ້ອງ. ສຳລັບເຮົາເຈົ້າຂ້ອຍຈັ່ງຊີ້ ທີ່ວ່າມາຈາກຄົນທາງໄກໄທຕ່າງອື່ນເນາະ ມາຊົມຊີ້ ກະຈະລົງຫຼິ້ນບໍ່ໄດ້, ເພິ່ນຈະມີປ້າຍບອກວ່າເຂດອັນຕະລາຍ, ບ່ອນທີ່ວ່າບໍ່ຄວນໄປລົງກະບໍ່ຄວນລົງເນາະ, ກະມີແຕ່ຖ່າຍຮູບ ແລ້ວກະເຊັກອິນ ແລ້ວກະອັນນີ້ເນາະ ເບິ່ງຊື່ໆເນາະພີ່ນ້ອງເນາະ. ອັນນີ້ກະຄືປ້າຍອາຫານພີ່ນ້ອງ, ຈະມີຮ້ານອາຫານຢູ່ບ່ອນນ້ຳຕົກນີ້ເນາະ. ຊຶ່ງບໍລິເວນນ້ຳຕົກກໍຈະມີປ່າໄຜ່ເນາະ, ມີກໍໄຜ່ຫຼາຍໆພີ່ນ້ອງ. ຕໍ່ໄປນີ້ແຮ່ງແຕ່ຊິງາມເນາະ, ເພິ່ນກໍຈະພັດທະນາໄປເລື້ອຍໆຫັ້ນແຫຼະ ວ່າຊັ້ນຊະເນາະ. ຜູ້ໃດທີ່ຍັງບໍ່ທັນເຄີຍມາ ຫາລອງມາເບິ່ງເດີພີ່ນ້ອງເດີ, ມາທ່ຽວລາວໃຕ້ເບິ່ງ. ສາວວຽງເຈົ້າມາເຮັດວຽກກ່ອນ ປາດກວາດນີ້ບໍ່ ແຖວນີ້ບໍ່? ໃຊ້ພາໄປເຂົ້າຫ້ອງນ້ຳ. ຫ້ອງນ້ຳ. ມື້ນີ້ຂ້າພະເຈົ້າກໍມາກັບສາວໄກ່ແກ້ວລອນຄອນເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ, ມາກັບສາວໄກ່ແກ້ວພີ່ນ້ອງ. ໂອ້ ນີ້ເດ້ ນີ້ກໍຄືຈຸດຊົມວິວພີ່ນ້ອງ, ຈະມີຂັ້ນໄດຂຶ້ນເນາະ, ເຮືອນຕົ້ນໄມ້ຫັ້ນລະວ່າຊັ້ນຊະເນາະ, ບ່ອນຂີ່ສະດິງເດີພີ່ນ້ອງເດີ, ບ່ອນຂີ່ສະດິງ ບ່ອນໂຫນສະດິງພີ່ນ້ອງ. ແຕ່ເຮົາມາມື້ນີ້ບໍ່ໄດ້ໂຫນສະດິງດອກພີ່ນ້ອງ, ມາຖ່າຍຮູບ ມາເຊັກອິນຊື່ໆເນາະພີ່ນ້ອງເນາະ. ນາງເອກປະຈຳຊ່ອງເຮົາມື້ນີ້ກໍແມ່ນສາວໄກ່ແກ້ວເດີພີ່ນ້ອງເດີ, ເພິ່ນນຳໜ້າພາທາງເນາະ. ຊ່ວງເຮົາມານີ້ ໄລຍະຊ່ວງເຮົາມານີ້ກະແມ່ນຕາເວັນຄ່ອຍຄ່ຳຕົກດິນພໍດີເນາະ ກະຈະເປັນແສງສີທອງແບບນີ້ເດີພີ່ນ້ອງເດີ. ສຳລັບວິດີໂອກະຈະບໍ່ແຈ້ງແຮງປານໃດເນາະ ເພາະວ່າມາຄ່ຳແລ້ວ ການຖ່າຍກະຊິມົວໆສະຫຼົວໜ້ອຍໜຶ່ງເນາະ ຕາມແສງທີ່ວ່າບໍ່ແຮງຫັ້ນນະວ່າຊັ້ນຊະ ເພາະວ່າຄ່ຳຄ່ອຍຍາມແລງແລ້ວເນາະ ກະຈະເຫັນແສງສີທອງແບບນີ້ເນາະ. ຈັກໜ້ອຍກະຄ່ຳໆລົງ ຄັນວ່າຕາເວັນວິດ ຫຼືວ່າວິດຫົວພູໄປແລ້ວເນາະ ກະຈະເຮັດໃຫ້ວິດີໂອນີ້ຢາກມືດໆຈັກໜ້ອຍເດີພີ່ນ້ອງເດີ. ຕອນນີ້ເພິ່ນກຳລັງປົວແປງ ກຳລັງປັບປຸງເດີພີ່ນ້ອງເດີ ເພິ່ນຊິເຮັດໃຫ້ງາມໆກວ່າເກົ່າ ມີບ່ອນຍ່າງອອກໄປນອກໆພຸ້ນແຫຼະເນາະ ມີບ່ອນຈຸດຊົມວິວຕ່າງໆເນາະ ແລະເພິ່ນກຳລັງພັດທະນາຢູ່ເດີພີ່ນ້ອງເດີ. ຕໍ່ໄປກະແມ່ນງາມແລ້ວບາດນີ້ນະ ກະສວຍສົດງາມບ່ອນເກົ່າ ແລ້ວກະຮ້ານອາຫານກະ ແລ້ວກະຫ້ອງນ້ຳ ສຸຂະອະນາໄມກະສະອາດຈົບງາມຫັ້ນແຫຼະວ່າຊັ້ນຊະເນາະ. ຜູ້ໃດທີ່ວ່າບໍ່ທັນເຄີຍມາທ່ຽວລາວໃຕ້ ກະຮຽນເຊີນເດີພີ່ນ້ອງເດີ ຮຽນເຊີນມາຊົມມາທ່ຽວເບິ່ງ ມາພັກຜ່ອນຢ່ອນໃຈໄດ້ພີ່ນ້ອງ. ສັງເກດຈຸດນີ້ກະຈະເປັນຈຸດທີ່ວ່າຄົນມາທ່ຽວມັກເຊັກອິນດີເນາະ ແລ້ວກະມານັ່ງຄຸຍກັນລົມກັນຕາມຄູ່ບ່າວສາວຫັ້ນແຫຼະວ່າຊັ້ນຊະເນາະ. ຕາມພາສາຄົນມີຄວາມຮັກ ກະເລີຍວ່າມາສັນຍາໃຈກັນຢູ່ບ່ອນນີ້ເນາະພີ່ນ້ອງເນາະ. ແລະຈຸດຊົມວິວທີ່ງາມຢູ່ຈຸດນີ້ເນາະ ເຂົາເຈົ້າກະມັກມານັ່ງເຊັກອິນ ຖ່າຍຮູບຕ່າງໆເນາະພີ່ນ້ອງ. ກະຈະປະມານນີ້ເດີພີ່ນ້ອງເດີ. ຈຸດນີ້ກະຈະເປັນຈຸດທີ່ວ່າເພິ່ນກຳລັງປັບປຸງບ່ອນໂຫນສະດິງເນາະພີ່ນ້ອງເນາະ ແລ້ວກະຮ້ານອາຫານຕ່າງໆ ແລ້ວກະຈຸດເຊັກອິນ ຖ່າຍຮູບຕ່າງໆເນາະ. ເພິ່ນເຮັດຍັງບໍ່ທັນແລ້ວເດີ ຊ່ວງຂ້າພະເຈົ້າມານີ້ແມ່ນເຮັດບໍ່ທັນແລ້ວ. ເພິ່ນກະຄ່ອນຂ້າງວ່າເກືອບຊິແລ້ວແລ້ວ ແຕ່ວ່າເພິ່ນຍັງບໍ່ທັນເປີດໃຫ້ບໍລິການພີ່ນ້ອງ. ເພິ່ນຍັງບໍ່ທັນເປີດໃຫ້ບໍລິການພີ່ນ້ອງ ຊ່ວງຂ້າພະເຈົ້າມານີ້ເນາະ. ນີ້ເດີຄືບັນຍາກາດເນາະ ເພິ່ນກຳລັງພັດທະນາ ເພິ່ນກຳລັງເຮັດ. ຕອນຊ່ວງຂ້າພະເຈົ້າມານີ້ ເຂົາເຈົ້າກຳລັງປັບປຸງເນາະ ບ່ອນຮ້ານອາຫານ ແລ້ວກະບ່ອນສະຖານທີ່ຮອງຮັບເພື່ອເຊັກອິນ ເພື່ອຖ່າຍຮູບຕ່າງໆຫັ້ນແຫຼະເນາະ ແລ້ວກະເພື່ອອຳນວຍຄວາມສະດວກ ເພື່ອໃຫ້ບໍລິການການໂຫນສະດິງ ແລ້ວກະຂີ່ຂົວອູ່ໄປເບື້ອງລອນຂ້າງນັ້ນເນາະ ເພື່ອຊົມວິວທີ່ງົດງາມອີກບ່ອນໜຶ່ງເນາະ. ນີ້ສາວໄກ່ແກ້ວກໍຈະພາໄປເບິ່ງຢູ່ລຸ່ມອີກເນາະ ອາດຈະຍ່າງມາລົງຄ່ອຍບ່ອນນີ້ເນາະ ມາເຊັກອິນ ມາຖ່າຍຮູບວ່າຊັ້ນຊະ. ນ້ຳກໍໄຫຼມາຈາກຕອກຊອກຊອຍ ຈາກໂງ່ນຫີນຫຼາຍຫຼືບຫຼາຍບ່ອນເນາະ ຫຼາຍຮູຫຼາຍຕາວ ນ້ຳມາຕົກໃສ່ບ່ອນນີ້ເນາະ. ສັງເກດເຮົາແນມໄປກໍຈະມີຫຼາຍປ່ອງ ຫຼາຍຮ່ອງ ຫຼາຍແປວ ທີ່ວ່ານ້ຳຕົກນ້ຳໄຫຼມາເນາະ. ນີ້ສາວໄກ່ກຳລັງຈະເດີນທາງພາໄປຊົມຫາດບ່ອນກ້ອງເຫວເນາະພີ່ນ້ອງເນາະ ຫຼືວ່າກ້ອງຕາດວ່າຊັ້ນຊະເນາະ. ເຮົາກຳລັງເດີນໄປເນາະ ບັນຍາກາດກໍຈະປະມານນີ້ເດີ. ເຮົາມານີ້ຊ່ວງຍາມແລ້ງເດີພີ່ນ້ອງ ຊ່ວງຍາມແລ້ງ ກະສັງເກດໃບໄມ້ກະຈະຫູຮ່ວງເນາະ ບໍ່ສວຍສົດງົດງາມປານໃດ ກະເປັນວິວັດທະນາການ ເປັນທຳມະຊາດນັ້ນແຫຼະເນາະ. ຊ່ວງໃບໄມ້ຫຼົ່ນເນາະ ຊ່ວງແລ້ງເນາະ ຊ່ວງຝົນກະຈະງົດງາມ ຈະມີຕົ້ນໄມ້ໃບຫຍ້າຂຽວຊະອຸ່ມເນາະ ກະແລ້ວແຕ່ລະດູການເນາະ. ຊ່ວງເຮົາມານີ້ເປັນຊ່ວງຍາມແລ້ງເດີພີ່ນ້ອງເດີ. ຈຸດສຸດທ້າຍຂອງການຂີ່ສະດິງ ແລ້ວກໍມາລົງນີ້ເນາະ. ເບິດແລ້ວບໍ່ຄົນຂີ່ສະດິງ? ໂອ້ ປະລານຫີນງາມຂະໜາດ ຕິດນີ້ຝັ່ງກຳປູເຈຍໄດ້ບໍ່ຄົນ? ນີ້ກໍກອງຕາດເນາະ ມັນຊິມີພະລານຫີນແບບນີ້ເນາະ ພະລານຫີນກວ້າງໃຫຍ່ໄພສານ. ຝັ່ງພູເບື້ອງອັນນັ້ນກໍເປັນກຳປູເຈຍເດີພີ່ນ້ອງເດີ ເປັນກຳປູເຈຍ ຝັ່ງພູ. ເອະ ໃສເບື້ອງອັນນັ້ນ ຝຣັ່ງແຫຼະ ນີ້ ຢືນເສື້ອສີສົ້ມ ນີ້ເນາະ ກອງເຂື່ອນເນາະ ກອງເຂື່ອນຈັ່ງໃດ? ໂອ້ ກອງຕາດ ກອງຕາດເດີທຸກຄົນເດີ ນີ້ເດີ ວິວງາມ ຕຶກເບັດຢູ່ນີ້ຄັກ ນັ່ງຕຶກເບັດຢູ່ນີ້ຄັກ. ໂອ້ ຫີນ ພະລານຫີນເດີທຸກຄົນເດີ. ນີ້ພະລານຫີນນີ້ ຝັ່ງກຳປູເຈຍເດີ ເຫັນພູນີ້ເປັນໜ່ວຍນີ້ ໃກ້ໆກັນນີ້ ເຂົາຈູດໄຮ່ຢູ່ ເຫັນບໍ່? ວິວງາມ ນີ້ບົນຕຶກເບັດນີ້ ໂອ້ຍ ປາເລີມປາຂາວນີ້ ເຮືອກໍມີຢູ່ນີ້ ປາດຸກປາຄໍ່ ປາແຂ້ປາເຄິງ ກອງຕາດ ສົມພະມິດ ດີພີ ປະສົມພະມິດ ກອງຕາດສົມພະມິດ. ນີ້ທາງລົງມາ ນີ້ເຂົາຂີ່ສະດິງມາແຕ່ພຸ້ນ ເຂົາກຳລັງກໍ່ສ້າງຢູ່ເນາະ ເຂົາໄປເຮັດຮ້ານອາຫານອີ່ຫຍັງຢູ່ໃນກາງຕາດແຖວນັ້ນ ເຂົາກຳລັງເຮັດຊິແລ້ວເນາະ ອີກຄົງຊິບໍ່ດົນ ເດືອນໜ້ານີ້ຄົງຊິແລ້ວ. ໂອ້ ບັນຍາກາດຫາດຊາຍເດີພີ່ນ້ອງເດີ ຫຼັງກອງຕາດ ກອງຕາດລົງມາມັນຊິມີຫາດຊາຍກວ້າງແບບນີ້ ແນມເຫັນວິວພູກຳປູເຈຍເດ້ ນີ້ເດ້ ສຸດໆເດ້. ເຮລໂລ ໂອ້ ນັ່ງເອົາເບຍມາຫຍັນຈັກແກ້ວຢູ່ນີ້ ຄັກໂລດແດ່ນີ້. ເຂົາຈູດໄຮ່ບໍ່ໄກ ໄຟຄວັນຢູ່ນີ້ ກຳປູເຈຍຈູດຢູ່ໃສນີ້? ໂອ້ ວິວງາມເນາະຢູ່ນີ້ເນາະ. ຈຸດບ່ອນນີ້ກະເປັນຈຸດໜຶ່ງທີ່ວ່າສວຍສົດງົດງາມເນາະ. ໂອ້ ເສຍຫຼາຍ ມາບໍ່ທັນ ບ່ອນຖ່າຍຮູບເນາະ ຕາເວັນຕົກດິນກ່ອນ ເປັນທຳມະຊາດ ງຽບສະຫງົບ ແລະກະມີແຕ່ສຽງນ້ຳໄຫຼເນາະ ສຽງນ້ຳໄຫຼນ້ຳຕົກ ແລະກະສຽງນົກສຽງໜູ ສຽງທຳມະຊາດທີ່ຊວນໃຫ້ຫຼົງໄຫຼ ຊວນໃຫ້ຄິດເຖິງ ຊວນໃຫ້ຄິດຮອດ ມາແລ້ວຄິດຢາກມາອີກເດີພີ່ນ້ອງເດີ. ອັນນີ້ກໍຄືກອງເຫວ ຫຼື ກອງນ້ຳຕົກ. ໄດ້ບໍ່ອ້າຍ? ໝານບໍ່ ໝານບໍ່?